ບັນດາທ່ານຜູ້ມີສິດເລືອກຕັ້ງ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຕ່າງປະເທດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສຈປອ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ໂຄສົກຄະນະກຳມະການເລືອກຕັ້ງລະດັບຊາດ ຂໍອະນຸຍາດຖະແຫຼງຂ່າວກ່ຽວກັບການກຳນົດວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຕໍ່ພໍ່ແມ່ປະຊາຊົນລາວບັນດາເຜົ່າຢູ່ພາຍໃນ ແລະ ຕ່າງປະເທດ ໄດ້ຮັບຊາບຢ່າງທົ່ວເຖິງກັນວ່າ ອີງຕາມມາດຕາ 68 ຂໍ້ 9 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 77 ທັບ ສພຊ ລົງວັນທີ 20 ມີນາ 2025, ອີງຕາມມາດຕາ 33 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ທັບ ສພຊ ລົງວັນທີ 28 ມິຖຸນາ 2024 ແລະ ອີງຕາມມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ສະບັບເລກທີ 328 ທັບ ຂປຈ ລົງວັນທີ 21 ພະຈິກ 2025. ອີງຕາມໜັງສືສະເໜີຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 53 ທັບ ຂປຈ ລົງວັນທີ 21 ພະຈິກ 2025, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 311 ທັບ ປປທ ລົງວັນທີ 1 ທັນວາ 2025 ວ່າດ້ວຍການປະກາດວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຊຶ່ງມີເນື້ອໃນລາຍລະອຽດດັ່ງນີ້. ມາດຕາ 1 ປະກາດເອົາວັນອາທິດ ກົງກັບວັນທີ 22 ກຸມພາ 2026 ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ມາດຕາ 2 ຄະນະກຳມະການເລືອກຕັ້ງລະດັບຊາດ, ຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ ແລະ ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດລັດຖະດຳລັດສະບັບນີ້ຕາມທີ່ໄດ້ກຳນົດໄວ້ໃນລັດຖະບັນຍັດສະບັບນີ້. ມາດຕາ 3 ລັດຖະດຳລັດສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນ, ນັບແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊັນ ແລະ ປະທັບຕາ ທອງລຸນ ສີສຸລິດ. ບັນດາທ່ານຜູ້ຟັງ ແລະ ຜູ້ຊົມທີ່ນັບຖື ແລະ ຮັກແພງ, ບັນດາທ່ານຜູ້ມີສິດເລືອກຕັ້ງ, ພໍ່ແມ່ປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງຊາວລາວຢູ່ຕ່າງປະເທດທີ່ນັບຖື ແລະ ຮັກແພງ. ວັນທີ 22 ເດືອນກຸມພາ ປີ 2026 ທີ່ຈະມາເຖິງນີ້ ເປັນວັນມີຄວາມໝາຍສຳຄັນທາງປະຫວັດສາດ ແລະ ໃນຊີວິດການເມືອງຂອງປະຊາຊົນລາວບັນດາເຜົ່າ ໃນຖານະເປັນເຈົ້າຂອງປະເທດຊາດ, ເປັນເຈົ້າຂອງອຳນາດລັດ, ຊຶ່ງເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ ຕາມທີ່ໄດ້ກຳນົດໄວ້ໃນມາດຕາ 2 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025. ຍ້ອນວ່າວັນທີ 22 ກຸມພາ 2026 ນີ້ ເປັນວັນທີ່ປະຊາຊົນລາວບັນດາເຜົ່າ ເປັນຕົ້ນແມ່ນຜູ້ມີສິດເລືອກຕັ້ງທົ່ວປະເທດ ຈະໄດ້ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຕາງໜ້າໃຫ້ຕົນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ ແນໃສ່ປົກປ້ອງສິດ ແລະ ຜົນປະໂຫຍດຂອງຊາດ, ຂອງທ້ອງຖິ່ນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພົນລະເມືອງລາວ, ນິຕິບຸກຄົນ ແລະ ການຈັດຕັ້ງ. ພ້ອມກັນ ສູ້ຊົນພັດທະນາປະເທດຊາດ ເພື່ອເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ການອອກລັດຖະດຳລັດປະກາດໃຊ້ວັນເລືອກຕັ້ງຄັ້ງນີ້ແມ່ນມີຂຶ້ນໃນວັນທີ 1 ທັນວາ 1975 ຊຶ່ງເປັນວັນເປີດກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ແລະ ຮອດວັນທີ 2 ທັນວາ 1975 ເປັນມື້ທີ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດໄດ້ປະກາດລົບລ້າງລະບອບລາຊາທິປະໄຕຢ່າງສິ້ນເຊີງ, ສ້າງຕັ້ງລະບອບປະຊາທິປະໄຕປະຊາຊົນຂຶ້ນ, ໄຂສັງກັດໃໝ່, ສັງກັດແຫ່ງເອກະລາດ ແລະ ອິດສະຫຼະພາບອັນແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ຊຶ່ງເປັນເຫດການການເມືອງອັນຍິ່ງໃຫຍ່ຂອງຊາດລາວເຮົາ. ວານນີ້ ທົ່ວພັກ, ລັດ, ກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ ຫາກໍໄດ້ຈັດຕັ້ງພິທີສະເຫຼີມສະຫຼອງວັນດັ່ງກ່າວຢ່າງຍິ່ງໃຫຍ່, ສຳເລັດຜົນຢ່າງຈົບງາມ ແລະ ກໍຢູ່ໃນໄລຍະເວລາທີ່ຊາວນະຄອນຫຼວງວຽງຈັນ ຫາກໍສຳເລັດການຈັດຕັ້ງງານມະຫະກຳກິລາແຫ່ງຊາດຄັ້ງທີ 12 ສຳເລັດຜົນຢ່າງເບີກບານມ່ວນຊື່ນ. ການສະຫຼອງວັນທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ງານມະຫະກຳກິລາແຫ່ງຊາດຄັ້ງທີ 12 ນັ້ນ ສະແດງໃຫ້ເຫັນເຖິງກຳລັງແຮງສັງລວມຊະນະເລີດຂອງປວງຊົນລາວທັງຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ດ້ວຍເຫດນັ້ນ ຈຶ່ງເວົ້າໄດ້ວ່າ ການປະກາດວັນເລືອກຕັ້ງຄັ້ງນີ້ມີຄວາມໝາຍສຳຄັນເປັນພິເສດ, ແຕກຕ່າງກັບການປະກາດວັນເລືອກຕັ້ງທຸກຄັ້ງໃນໄລຍະທີ່ຜ່ານມາ. ໃນໄລຍະແຕ່ນີ້ຫາວັນທີ 7 ມັງກອນ 2026 ແມ່ນຈະໄດ້ສຸມໃສ່ເຜີຍແຜ່ຮ່ຳຮຽນເອກະສານເລືອກຕັ້ງ. ດັ່ງນັ້ນ, ຂ້າພະເຈົ້າຈຶ່ງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງທຸກຄົນ ຈົ່ງໄດ້ເຂົ້າຮ່ວມການຮ່ຳຮຽນເອກະສານກ່ຽວກັບວຽກງານເລືອກຕັ້ງໃຫ້ທົ່ວເຖິງ ເພື່ອກຳແໜ້ນ ແລະ ຮູ້ໃຊ້ສິດຖືກຕ້ອງຕາມກົດໝາຍ ແລະ ລະບຽບການ. ໃນໂອກາດເລີກງາມຍາມດີນີ້, ຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ, ຂ້າພະເຈົ້າຂໍຮຽກຮ້ອງອີກເທື່ອໜຶ່ງໄປຍັງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ຈົ່ງພ້ອມກັນກະກຽມທາງດ້ານຈິດໃຈ ກໍຄືເຫື່ອແຮງ ເພື່ອກະກຽມເຂົ້າຮ່ວມການປົດບັດເລືອກຕັ້ງຄັ້ງນີ້ ໃຫ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຂໍໃຫ້ປະຊາຊົນລາວບັນດາເຜົ່າ ຈົ່ງເຊີດຊູນ້ຳໃຈເປັນເຈົ້າປະເທດຊາດ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ, ເພື່ອພ້ອມກັນປະຕິບັດສິດ ແລະ ໜ້າທີ່ຂອງພົນລະເມືອງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025 ໃຫ້ຄົບຖ້ວນ ແລະ ເຕັມສ່ວນ ສົມວ່າເປັນພົນລະເມືອງຂອງລະບອບໃໝ່. ຂໍຂອບໃຈ.